ຕອນເຊົ້າຂອງວັນທີ 29 ມັງກອນ 2026 ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງຄຳເກີດ ໄດ້ຈັດກອງປະຊຸມສະຫຼຸບຜົນການຈັດຕັ້ງປະຕິບັດໂຄງການຄຸ້ມຄອງປ່າປ້ອງກັນແຫຼ່ງນ້ຳເຂດອ່າງຮັບນ້ຳຍວງຕອນໃຕ້ ປີ 2025 ແລະ ທິດທາງແຜນການປີ 2026 ໂດຍການເປັນປະທານຂອງທ່ານ ໂພຄຳ ຈັນທະສຸກ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຮອງຫົວໜ້າຄະນະກຳມະການໂຄງການຂັ້ນແຂວງ, ມີຮອງປະທານຄະນະກຳມະການປົກຄອງເມືອງສາມເມືອງຄື ເມືອງຄຳເກີດ, ເມືອງວຽງທອງ ແລະ ເມືອງໄຊຈຳພອນ, ມີບັນດາຄະນະກຳມະການ, ບັນດາໜ້າວຽກຂອງໂຄງການ ແລະ ນາຍບ້ານເກົ້າບ້ານທີ່ຕິດພັນກັບໂຄງການເຂົ້າຮ່ວມ. ໃນກອງປະຊຸມ ທ່ານ ປຸນຍະຊານ ສີພາພົມມະຈັນ ເຈົ້າຂອງໂຄງການຄຸ້ມຄອງປ້ອງກັນແຫຼ່ງນ້ຳເຂດອ່າງດົງນ້ຳຍວງຕອນໃຕ້ ໄດ້ຂຶ້ນຜ່ານຜົນການຈັດຕັ້ງປະຕິບັດປີ 2025 ແລະ ທິດທາງແຜນການໃນປີ 2026. ທ່ານໃຫ້ຮູ້ວ່າ ໂຄງການຄຸ້ມຄອງປ່າປ້ອງກັນແຫຼ່ງນ້ຳເຂດອ່າງຮັບນ້ຳຍວງຕອນໃຕ້ ຜ່ານມາມີຊື່ວ່າ ໂຄງການຄຸ້ມຄອງປ່າປ້ອງກັນແຫຼ່ງນ້ຳເຂດອ່າງດົງນ້ຳຍວງຕອນໃຕ້ ໄດ້ຮັບການສ້າງຕັ້ງຂຶ້ນ ໂດຍອີງໃສ່ຕາມກົດໝາຍວ່າດ້ວຍປ່າໄມ້ ປີ 2027, ດຳລັດວ່າດ້ວຍປ່າປ້ອງກັນ ສະບັບເລກທີ 333/ນຍ ລົງວັນທີ 19 ກໍລະກົດ 2010 ແລະ ຂໍ້ຕົກລົງຂອງເຈົ້າແຂວງບໍລິຄຳໄຊ ສະບັບເລກທີ 310/ຄບສ ລົງວັນທີ 22 ພຶດສະພາ 2012 ວ່າດ້ວຍການແຕ່ງຕັ້ງຄະນະກຳມະການປະສານງານ ແລະ ກອງເລຂາຂັ້ນແຂວງ ຂອງໂຄງການຄຸ້ມຄອງປ່າປ້ອງກັນແຫຼ່ງນ້ຳເຂດອ່າງດົງນ້ຳຍວງຕອນໃຕ້ ຂອງໂຄງການເຂື່ອນໄຟຟ້າເທີນຫີນບູນພາກຂະຫຍາຍ ໂດຍມີເນື້ອທີ່ໃນເບື້ອງຕົ້ນລວມທັງໝົດ 58,174 ເຮັກຕາ, ຊຶ່ງຈັດຕັ້ງປະຕິບັດໃນການຄຸ້ມຄອງປົກປັກຮັກສາຊັບພະຍາກອນປ່າໄມ້ ແຕ່ປີ 2012 ຫາປີ 2017 ເປັນຕົ້ນມາ. ໂດຍຮູບແບບການຄຸ້ມຄອງແມ່ນຮ່ວມກັນລະຫວ່າງພາກລັດ, ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ອົງການອະນຸລັກສັດປ່າ ແລະ ບໍລິສັດເຂື່ອນໄຟຟ້າເທີນຫີນບູນ. ການຟື້ນຟູປ່າ ແລະ ບໍລິສັດໄລຍະ 10 ປີ 2018 ຫາ 2027. ພ້ອມກັນນັ້ນຍັງໄດ້ປັບປຸງຂອບເຂດເນື້ອທີ່ ແລະ ກຳນົດເຂດກະສິກຳໃຫ້ປະຊາຊົນຄຸ້ມຄອງນຳໃຊ້ຂົນໄມ້ ແລະ ເຈົ້າແຂວງບໍລິຄຳໄຊໄດ້ອອກຂໍ້ຕົກລົງສະບັບເລກທີ 443/ຄບສ ລົງວັນທີ 3 ມິຖຸນາ 2016 ວ່າດ້ວຍການຮັບຮອງການກຳນົດຂອບເຂດພື້ນທີ່ການຄຸ້ມຄອງປ່າປ້ອງກັນແຫຼ່ງນ້ຳ ເຂດອ່າງຮັບນ້ຳຍວງຕອນໃຕ້ຄືນໃໝ່ ມີເນື້ອທີ່ທັງໝົດ 54,517 ກວ່າເຮັກຕາ, ກວມ 3 ກວ່າສ່ວນຮ້ອຍຂອງເນື້ອທີ່ທົ່ວແຂວງ. ນອກຈາກນີ້, ປ່າປ້ອງກັນແຫຼ່ງນ້ຳເຂດອ່າງຮັບນ້ຳຍວງຕອນໃຕ້ ຍັງແມ່ນສ່ວນໜຶ່ງຂອງປ່າປ້ອງກັນແຫ່ງຊາດນ້ຳມ່ວນ-ນ້ຳຍວງ, ເຊິ່ງຕັ້ງຢູ່ຕອນໃຕ້ເປັນຈຸດເຊື່ອມຕໍ່ລະຫວ່າງປ່າສະຫງວນແຫ່ງຊາດນ້ຳກະດິງ ແລະ ປ່າສະຫງວນພູຈອມບອຍ. ພື້ນທີ່ໂຄງການແມ່ນກວມເອົາສາມເມືອງຄື ເມືອງຄຳເກີດ, ເມືອງວຽງທອງ ແລະ ເມືອງໄຊຈຳພອນ, ມີເກົ້າບ້ານເປົ້າໝາຍ ເຊັ່ນ ເມືອງຄຳເກີດກວມເອົາ 36,600 ກວ່າເຮັກຕາ, ເທົ່າກັບ 67 ກວ່າສ່ວນຮ້ອຍຂອງເນື້ອທີ່ທັງໝົດ, ປະກອບມີຫ້າບ້ານຄື ບ້ານທ່າສາລາ, ທົ່ງວຽງຄຳ, ແກ້ວແສນຄຳ, ຊຳເຕີຍ ແລະ ບ້ານນາຈະໄລ. ເມືອງວຽງທອງກວມເອົາ 14,800 ກວ່າເຮັກຕາ, ເທົ່າກັບ 27 ກວ່າສ່ວນຮ້ອຍຂອງເນື້ອທີ່ທັງໝົດ, ປະກອບມີສາມບ້ານຄື ບ້ານຜາຂອດ, ອຸດົມໄຊ ແລະ ບ້ານນາດີ ແລະ ເມືອງໄຊຈຳພອນກວມເອົາ 3,000 ກວ່າເຮັກຕາ, ເທົ່າກັບ 5 ກວ່າສ່ວນຮ້ອຍຂອງເນື້ອທີ່ທັງໝົດ, ປະກອບມີໜຶ່ງບ້ານຄື ບ້ານນາແຈງ. ແຜນງານຫຼັກທີ່ໄດ້ກຳນົດໄວ້ໃນແຜນການຄຸ້ມຄອງປີ 2025 ມີ ໜຶ່ງ ສົ່ງເສີມການມີສ່ວນຮ່ວມຂອງຊຸມຊົນໃນການປົກປັກຮັກສາປ່າໄມ້ ແລະ ຊີວະນານາພັນ, ສອງ ການລາດຕະເວນທາງບົກ ແລະ ນ້ຳ, ສາມ ການຄຸ້ມຄອງປະມົງ, ສີ່ ການແກ້ໄຂສະນ້ຳ ແລະ ຍົກຍ້າຍສັດລ້ຽງ, ຫ້າ ວຽກງານໂຄສະນາປູກຈິດສຳນຶກ, ຫົກ ກວດກາຕິດຕາມປະເມີນຜົນ ແລະ ເຈັດ ບໍລິຫານຄຸ້ມຄອງໂຄງການ. ໃນກອງປະຊຸມດັ່ງກ່າວຍັງໄດ້ມີພິທີມອບຮັບອາວຸດລ່າເນື້ອປະເພດປືນແກັບຈຳນວນ 57 ກະບອກ ໃຫ້ແກ່ ປກສ ແຂວງ ເພື່ອນຳໄປທຳລາຍ. ພ້ອມກັນນັ້ນ, ປະທານກອງປະຊຸມໄດ້ມີຄຳຖາມຈໍ້ຈິ້ມ ແລະ ຜູ້ເຂົ້າຮ່ວມກອງປະຊຸມກໍໄດ້ມີຄຳຄິດຄຳເຫັນຕໍ່ກອງປະຊຸມຢ່າງກົງໄປກົງມາ.